ຈັກປີແລ້ວເຮືອນຫຼັງນີ້? ປີແລ້ວ ຕັ້ງແຕ່ຜູ້ນີ້ໄດ້ 2 ປີ. ໂອ້ ຕອນນີ້ກໍເທົ່າໃດ ຈົນລືມຄາວເນາະ 15 ປີຊະ. ຖືວ່າ ໜາວມັນງ່າຍບໍ່ລະ ຜ້າຜີກໍຄືບໍ່ມີເນາະ. ເປັນອັນນ່າ ໄມ້ກະພາກ ພີ່ນ້ອງເອີຍເນາະ. ປີກປາກມັນນີ້ແຫຼະນີ້ເນາະ. ຫາຊ້ອນໃສ່ເກັບຖ່ານກິນທຸກມື້ເນາະ. ບັດນີ້ເຮັດນາໄດ້ຈັກສອບແຕ່ລະປີ? ໄດ້ 20 ຂອງປີກໍ 10 ປາຍ. ບໍ່ກຸ້ມແຫຼະເນາະ. ບໍ່ກຸ້ມນະ. ບໍ່ກຸ້ມກິນ. ເພາະວ່ານາກໍມັນເປັນນາໂນນ ນາດິນຊາຍ. ບາງປີກໍ ປີນັ້ນໄດ້ເຂົ້າອັນເຈັດສອບ. ປີມັນແລ້ງໆ ອັນນີ້ກໍ ໂຕ ເຈົ້າພາລູກໄປຢູ່ທາງໃດ ບັດຕົກແລ້ງມານະ? ອັນປີໄດ້ເຂົ້າເຈັດສອບ ແລ້ວກໍປະລູກໄວ້ຢູ່ບ້ານ. ໂອ້ ກະ ອົດທົນເດີເນາະ ເພາະວ່າເພິ່ນກໍບັນຍາຍ ໄປປູກໝາກແດງຢູ່ທ່າວັງທອງ. ຖິ້ມກະພະປະລູກຢູ່ພີ້ເນາະ. ໂດຍ. ເວົ້າງ່າຍໆ ກໍຄືບໍ່ໄດ້ລ້ຽງໄດ້ເບິ່ງປານໃດນະລູກເນາະ ມີແຕ່ຫາທາງໄປແລ້ວກໍຊອກຫາເງິນ. ໂດຍ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ເຊັ່ນເກົ່າເຊັ່ນເຄີຍເນາະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາໄກເນາະ ກໍຖືວ່າໄກເນາະ ເສັ້ນທາງນີ້ ເພາະວ່າເຮົາກະລົດນ້ອຍເນາະ ບໍ່ແມ່ນລົດໃຫຍ່ ກະຂີ່ລົດນ້ອຍມາ ກະຖືວ່າໄກພໍສົມຄວນເນາະ. ກະມື້ນີ້ມາຫາທາງນ້ອງຂວັນເນາະ ພໍ່ແມ່ພີ່ນ້ອງເອີຍ ແວະວຽນມາຫາທາງນ້ອງຂວັນນີ້ ຫຼາຍຄູ່ຫຼາຍຄົນກະອາດຊິຮູ້ຈັກເພິ່ນຢູ່ເນາະ ເພາະວ່າຫຼາຍຊ່ອງ ແລະກະຫຼາຍຄູ່ຫຼາຍຄົນເຂົ້າມາຫານ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ກະຄືຂ່າວດີ ກະຄືທາງນ້ອງເພິ່ນກະເນາະ ກຳລັງຊິເຮັດເຮືອນເຮັດຊານແຫຼະເນາະ ຕອນນີ້ນ້ອງເພິ່ນກະກຳລັງໄດ້ໄມ້ໄດ້ຕອກ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຢູ່ຂ້າງຫຼັງນີ້ ພໍ່ແມ່ພີ່ນ້ອງ. ໂດຍ ຈັ່ງໃດເນາະ ເຂົ້າໄປຫາທາງຄອບຄົວນ້ອງຂວັນເລີຍເນາະ ຕອນນີ້ເນາະ. ນີ້ກະຢູ່ຈຸດເປົ້າໝາຍເຮືອນ ທີ່ຖິ່ນຖານບ່ອນເພິ່ນຢູ່ເນາະ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດເຂົ້າໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ໂດຍ ນີ້ພໍ່ແມ່ພີ່ນ້ອງເອີຍ ເຮືອນຊານລານແປ້ນເພິ່ນເນາະ. ທາງເຮົາກະພາກັນມາຫຼາຍຄູ່ຫຼາຍຄົນມື້ນີ້ ກະບໍ່ໄດ້ມາໜ້ອຍເນາະ ມາສີ່ຫ້າຄົນມື້ນີ້. ໂອ້ ທີມງານເກົ່າ. ເອົາ ສະບາຍດີທາງນີ້. ເອົາ ສະບາຍດີເດີ. ເປັນຈັ່ງໃດ ກິນໝາກຂາມປ້ອມ? ໝາກຂາມປ້ອມ ສາວນວນບ້ານເຮົາບໍ່ໄດ້ມີເລີຍ. ກິນແລ້ວບານລວມ ມາກິນນ້ຳ ບໍ່ ຕອນກິນນີ້ບໍ່ໄດ້ແຊບ ຕອນເຮົາກິນນ້ຳ. ຕອນກິນນ້ຳ. ແມ່ນ. ດີໄດ໋ ກິນອັນໝາກຂາມປ້ອມ. ດີພາຍໃນເນາະ. ແມ່ນ ດີພາຍໃນພາຍນອກຫັ້ນແຫຼະ. ເປັນຢາເລີຍ. ເອົາ ຈັ່ງໃດຂ້ອຍໄປຫາທາງນ້ອງຂວັນກ່ອນເດີຊະເດີ. ໂດຍ ໂດຍ. ຂວັນ ແລ້ວກໍແມ່ນ້ອງຂວັນ ພີ່ນ້ອງເອີຍເນາະ. ໂດຍ ສະບາຍດີ. ຊິດໆກັນນະ ກໍໃຫ້ແມ່ກັບລູກ. ໂດຍ. ເນາະ ຄືມາຫ່າງກັນຕິ. ສ່ຳເອື້ອຍກັບນ້ອງເນາະ. ແມ່ນ. ລູກກົກບໍ່? ຈັກປີແລ້ວນ້ອງຂວັນ? 17. ໂອ້ 17 ປີ. ໂດຍ. ຄົນນ້ອຍຄົນຮຸ່ນເນາະ. ບັດນ້ອງປາ 15 ປີ ໄປເບິກໃຫຍ່. ນີ້ລະເນື້ອໜັງບໍ່ຄືກັນ ພີ່ນ້ອງເອີຍ. ແມ່ນ. ນີ້ຄືເຮືອນຊານລານແປ້ນເຈົ້າເນາະ. ໂດຍ. ເປັນໄມ້ກະພາກ. ໄມ້ກະພາກ ໄມ້ກົມ ພີ່ນ້ອງເອີຍເນາະ. ອັນນີ້ກໍໄປຊື້ເອົາ ພາກໄມ້ ໄມ້ ອັນນີ້ກໍຊື້ ໄມ້ອັນນີ້ກໍຊື້ ເຂົາເຈົ້າມາເຮັດ. ແບບລາວກໍຊ້ອນໃສ່ມັນງ່າຍນະພີ່ນ້ອງ ບໍ່ຈັກໄມ້ໄຜ່. ເຈົ້າກໍມີລູກມີຜົວຢູ່ບໍ່? ມີ. ໂອ້ ຜົວນະມາແລ້ວ ແຕ່ແວ່ບ້ານ ເພິ່ນແວ່ຫາກິນ. ເພິ່ນຈັ່ງມາຕາມຫຼັງ. ຖືວ່າຢູ່ກັນຈັກຄົນນີ້ນະ? ແມ່ມາແລ້ວກະສີ່. ແຕ່ກ່ອນນະຢູ່ກັບນ້ອງສາມຄົນບໍ່ລະ? ສອງຄົນ. ສອງຄົນ. ມີແຕ່ເພິ່ນນີ້ກັບນ້ອງອ້ອຢູ່. ຜູ້ນີ້ນະໄປນຳເຈົ້າ. ນ້ອງຜູ້ຍິງຜູ້ໜຶ່ງໄດ້ໃສ? ໄປຂາຍ. ຂາຍຫຍັງ? ຂາຍໝາກຂາມປ້ອມນີ້ແຫຼະ. ໂອ້ ໂອ້ ຂາຍໝາກຂາມປ້ອມ. ເກັບມາແຕ່ໃສ? ເອົາມາແຕ່ປາກເຊມື້ວານ. ໂອ້ ຫຼາຍຂະໜາດແມ່ນບໍ່? ຫຼາຍເຕີບ. ກໍເລີຍແບ່ງໄປຂາຍນຳ. ກໍຊິມາກະຄືນມື້ກ່ອນນະ ເພິ່ນວ່າມີຄົນມາເລາະໆແລະໆແຖວຕະຫຼາດນີ້. ໂອ້ ຍັງເປັນຕາຢ້ານແລ້ວເນາະ. ໂອ້ ລູກສາວຢູ່ເຮືອນເນາະ. ບໍ່ແມ່ນຜູ້ບ່າວບໍ່ອີກລະ ເນາະ ບໍ່ແມ່ນໂທຫາຜູ້ບ່າວມາບໍ່ຈັກອັນນີ້. ບໍ່ມີເນາະ. ໂອ້ຍ ຢ້ານວ່າຄົນນອກເຂົາດຽວເຫັນ. ບັດມີແຕ່ຜູ້ຍິງຊ້ຳເນາະ ຢູ່ນຳກັນ. ບໍ່ມີໃຜມີຄືນໄດ້ ພີ່ນ້ອງເອີຍ. ໃຜກໍຄືມີຢູ່ເນາະ. ເພິ່ນເວົ້າວ່າມີຄົນມາອັນນັ້ນແຫຼະ ມື້ຄືນທີສອງເລີຍໃຫ້ຜູ້ເຖົ້າລົງມານອນນຳ. ຄືນທີສາມມື້ຄືນນີ້ແຫຼະ ພໍດີຂ້ອຍມາ. ເອີ ໄປພຸ້ນຈັກມື້ຊະ ຮອດບໍ່ເດືອນໜຶ່ງ? ເດືອນປາຍ. ເອີ ກະດົນເຕີບເນາະ. ກໍວ່າແລ້ວ ບາງທີກະມັນມີທັງຄົນດີຄົນບໍ່ດີເນາະ. ເຮົາກະອີກຢ່າງກະຜູ້ຍິງ ແລ້ວບັດເຮືອນບັດໄກທາງແດ່ເນາະ. ແມ່ນ. ໄກທາງບັດໄກໝູ່ຫັ້ນນະ. ແມ່ນ ເນາະ ຢູ່ນອກເນາະ ຢູ່ນອກແດ່. ທົ່ງໄຮ່ທົ່ງນາ. ອັນນີ້ຄືເສົາເຮືອນອັນນີ້ເນາະ. ໂດຍ ຈັກຕົ້ນອັນນັ້ນນະ? 15. ໂອ້ ຊື້ໄວ້ຈັກປີແລ້ວນະ? 2 ປີປາຍ. ອັນນີ້ໃກ້ຊິເຮັດເຮືອນນະບໍ່ບາດນີ້? ຍັງຢູ່ ຍັງ ເງິນກໍຍັງບໍ່ພໍ. ເດືອນ 4 ຊິຕັ້ງ. ຄືເຫັນໄມ້ເຫັນຫຍັງຊະດອກ. ໂດຍ ເດືອນ 4 ຊິຕັ້ງໄວ້ ແຕ່ບໍ່ຮູ້ວ່າຍາມໃດຊິໄດ້ແລ້ວໄດ້ຢູ່. ໂອ້ ແບບວ່າຕັ້ງເສົາໄວ້ ຕັ້ງເອົາມື້ເອົາວັນເນາະ ເພາະວ່າ ໂຄງຮ່າງຫັ້ນນະເນາະ ວ່າຊັ້ນຊະ. ແບບໄດ້ຫຍັງກະໃສ່ໂຕນັ້ນນະເນາະ. ໄດ້ໄມ້ກະຊື້ໄມ້ກ່ອນ ໄດ້ປູນກະຊື້ປູນໄວ້ກ່ອນ ເພາະວ່າເປົ້າໝາຍເຮົາເດ້. ເອົາເທື່ອໜ້ອຍ ເກັບເລັກປະສົມໜ້ອຍ ເພື່ອຊິໄດ້ເນາະ. ເວົ້າພື້ນເຮັດເຮືອນເຮັດຊານນີ້ກະ ໂອ້ຍ ຫາເງິນບໍ່ເກັ່ງກໍບໍ່ໄດ້ ພີ່ນ້ອງເອີຍ. ແຕ່ຊິຫາຫຍັງຊຸມື້ນີ້ເນາະ ລຳບາກ. ເງິນຄຳກຳແກ້ວກໍຫາຍາກຊຸມື້ນີ້ ກໍຊິລຳບາກນີ້ແຫຼະ ຄັນວ່າມີລູກມີຜົວໄດ໋ນີ້. ເປັນແມ່ຮ້າງນາງໝ້າຍແຮງອັນນັ້ນ ແຮງຍື່ງເຂົ້າໄປຕື່ມອີກ ແຮງກິນຍາກຢູ່ຍາກ. ແມ່ນ. ຍັງມີຄອບມີຄົວແບບນັ້ນໃຄແນ່ ເພິ່ງພາກັນໄປ ຊ່ອຍກັນ ປະຄອງກັນໄປຫັ້ນແຫຼະເນາະ. ຖືວ່າມາແຕ່ສວນກາເຟຕິ. ອໍ ຄິດຮອດແຕ່ຍາມໜາວແດ່ເນາະ ເນາະ. ໜາວ ຢູ່ພຸ້ນກໍໜາວ. ໜາວກວ່າຢູ່ພີ້ແຫຼະເນາະ. ໂດຍ ໜາວທຸກມື້. ໜາວ ຄືວ່າລະ ເຮົາກໍບໍ່ເຄີຍໄປຈັກເທື່ອ. ບ່ອນນອນໃຜຊະ ຢູ່ທາງຂ້າງ? ເພິ່ນນີ້ແຫຼະນອນທາງ ນ້ອງຂອນບໍ? ຈັກປີແລ້ວເຮືອນຫຼັງນີ້? ຫຼາຍປີແລ້ວ ຕັ້ງແຕ່ຜູ້ນີ້ໄດ້ 2 ປີ. ໂອ້ ຕອນນີ້ກໍເທົ່າໃດ ຈົນລືມຄາວເນາະ 15 ປີຊະ. ຖືວ່າ ບໍ່ໜາວແມ່ນງ່າຍບໍ່ລະ ຜ້າຜີກໍຄືບໍ່ມີເນາະ. ເປັນອັນນ່າ ໄມ້ກະພາກ ພີ່ນ້ອງເອີຍເນາະ. ປີກປາກມັນນີ້ແຫຼະນີ້ເນາະ. ຫາຊ້ອນໃສ່ເກັບທາບເອົາແລ້ວກັນເນາະ. ບໍ່ໄດ້ຕອກຕະປູຊ້ຳນະ ໄມ້ກະພາກ. ໄປຂໍນຳເຂົາເຈົ້າໄມ້ເຕົາຫຼັງນີ້ ບໍ່ມີເງິນ. ແຕ່ວ່າ ເນາະ ບາງມື້ກໍຊິຄຶດ ບາງມື້ກໍຊິຄຶດຢູ່ວ່າຊັ້ນເນາະ ຢາກມີຄືໝູ່ຄືຄູ່ໃດ ຕ້ອງຄຶດແຫຼະຄົນເຮົາ. ຄຶດນັ້ນແຫຼະ. ທາງນ້ອງຂວັນກໍຄຶດຢູ່ເນາະ. ໂດຍ. ແຕ່ຫຼັກທີ່ສຸດກໍຄືເຮືອນເນາະ. ແມ່ນ. ແຕ່ຫຼັກເລີຍ ແຕ່ເລື່ອງອື່ນກໍໂອເຄຢູ່ແມ່ນບໍ່ເອີຍ? ເລື່ອງອື່ນກໍ ພໍຢູ່ພໍໄດ້ຢູ່ເນາະ. ກໍພໍໄດ້ຢູ່. ເອົາແບບວ່າ ເຂົາວ່າເຂົ້ານ້ຳຈ້ຳປາກໍກິນແບບວ່າ ໝົດແລ້ວກະຫາເງິນພໍໄດ້ແລ້ວກະຊື້. ຊື້ ຕົວນີ້ກະ ບໍ່ທັນກະຂໍຢືມນຳແມ່. ໂອ້ ກໍຊິມາໜັກອີກຕົວນີ້ກະເນາະ. ເຂົ້າກໍຫ້ວຍສຳຄັນຢູ່ໃດ໋ ກິນທຸກມື້ເນາະ. ບັດນີ້ເຮັດນາໄດ້ຈັກສອບແຕ່ລະປີ? ໄດ້ 20 ບາງປີກໍ 10 ປາຍ. ບໍ່ກຸ້ມແຫຼະເນາະ. ບໍ່ກຸ້ມນະ. ບໍ່ກຸ້ມກິນ. ເພາະວ່ານາກະມັນເປັນນາໂນນ ນາດິນຊາຍ. ບາງປີກໍ ປີນັ້ນໄດ້ເຂົ້າອັນເຈັດສອບ. ປີມັນແລ້ງໆ ອັນນີ້ກະ ເຈົ້າພາລູກໄປຢູ່ທາງໃດ ບັດຕົກແລ້ງມານະ? ອັນປີໄດ້ເຂົ້າເຈັດສອບນະກະປະລູກໄວ້ຢູ່ບ້ານ. ໂອ້. ກະ ອົດທົນເດີເນາະ ເພາະວ່າເພິ່ນກໍບັນຍາຍ ໄປຜູກໝາກແຕງຢູ່ທ່າວັງທອງ. ຖິ້ມກະພາປະລູກຢູ່ພີ້ເນາະ. ໂດຍ. ເວົ້າງ່າຍໆ ກໍຄືບໍ່ໄດ້ລ້ຽງໄດ້ເບິ່ງປານໃດນະລູກເນາະ ມີແຕ່ຫາທາງໄປແລ້ວກໍຊອກຫາເງິນ. ໂດຍ. ໄປພຸ້ນກະມີໝູ່ມີພວກ ແລ້ວກໍເພິ່ນກະເອົາເຂົ້າໃຫ້. ລູກເຮົາກໍໄດ້ຢູ່ໃນໃຈເຮົານີ້ແຫຼະເນາະ ແຕ່ວ່າມັນຄວາມຈຳເປັນ. ໂດຍ. ເລື່ອງຄວາມວ່ານັ້ນນະ ມັນກໍບໍ່ຢາກຈາກດອກ ຈິດໃຈຂອງຄົນເຮົານະ. ກໍຢູ່ກັນພ້ອມໜ້າພ້ອມຕາແຫຼະເນາະ. ແມ່ນ. ຄວາມອົບອຸ່ນຄືເວົ້າແຫຼະ ຄວາມທຸກຄວາມຍາກເນາະ. ຫາເຊົ້າຫາແລງແຫຼະພີ່ນ້ອງ ເພື່ອຄອບເພື່ອຄົວ ໄປຕະຫຼອດລາວກໍໄດ້ເນາະ. ໂດຍ. ຄືບັດນີ້ນະ ຫາກໍໄປເກັບກາແຟໄດ້ເດືອນໜຶ່ງກໍມາ ອັນທີ່ມານີ້ຍ້ອນຮູ້ຂ່າວວ່າທາງມີຄົນມາແບບວ່າວຽນມາຫຍັງນີ້ບໍ່ເອື້ອຍ? ໂດຍ. ຄຳບໍ່ຊັ້ນກໍຄືຊິຍັງບໍ່ທັນໄດ້ມາບໍ່? ຍັງບໍ່ທັນໄດ້ມາ ເພາະວ່າຫົວໜ້າເພິ່ນກໍໃຫ້ຕໍ່. ໂອ້. ແຕ່ປັດໄຈເຮົາພັດເປັນຫ່ວງລູກເນາະ ລູກກໍລູກຜູ້ຍິງຢູ່ເຮືອນພີ່ນ້ອງເອີຍ ປົກກະຕິລາວບັດເຮືອນກະ ຄັນວ່າມັນແໜ້ນໜາດີ ມີລັອກມີກອນກະ ມັນກະຊິໄຄແນ່ເນາະເອີຍເນາະ. ອັນນີ້ແນມໄປກະເຫັນພີ່ນ້ອງເອີຍ ລ່ວງເລີຍແມ່ນບໍ່ນ້ອງຂວັນ? ເຫັນເລີຍ. ມານອນເພິ່ນກໍຢູ່ແທ້ໃກ້ໆນີ້ ໂຕຂ້ອຍຈີ້ກ້ອງຕອນເຂົ້າມາທຳອິດນະ. ໂອ້ ໂອ້ ເຂົາວ່າ ເອົາໃບຕອງນີ້ບໍ່? ແມ່ນ. ວ່າລະເນາະ ມັນຈັ່ງໃດ ນີ້ກໍເງິນໃຫ້ທາງນ້ອງຂວັນເພິ່ນເດີ ໃຫ້ຄ່າຢານຳເດີ. ໂດຍ. ໂດຍ ພໍໄດ້ຕື່ມກັນພີ່ນ້ອງເອີຍ. ເປັນໄຂ້ຈັກມື້ແລ້ວນັ້ນລະ? ສອງມື້ນີ້ ແຕ່ມື້ນີ້ເປັນໜັກ. ໂອ້ ໄຂ້ຫວັດບໍ່? ແຕ່ຍັງບໍ່ໄດ້ເຄີຍໄປຫາຫືດຫາໝໍບໍ່ເອື້ອຍ? ມີແຕ່ກິນຢາແລ້ວກະສັກເອົາບໍ່? ໂດຍ. ແຕ່ອາການກະຍັງບໍ່ທັນດີຂຶ້ນປານໃດແມ່ນບໍ່ລະ? ຍັງຄືເກົ່າເນາະ. ໂດຍ. ໄຂ້ຫວັດ ໄຂ້ຕິດເຊື້ອ ມັນກະນານລົງຄືວ່າຫັ້ນແຫຼະ. ໂດຍ. ໄປຫາແພດຫາໝໍພຸ້ນແຫຼະ ມັນຈັ່ງຊິຮູ້ເນາະ. ມີສຸກສາລາຢູ່ບ້ານຢູ່ບໍ່? ບໍ່ມີ ໄປນາເພດ. ອໍ ຢູ່ພຸ້ນເນາະ. ໂດຍ. ຢູ່ໄກ. ໂດຍ. ລົດລາງພາຫະນະເດ້ ມີຢູ່ບໍ່? ຄັນຄືໄປຫາຫືດຫາໝໍ. ມີແຕ່ລົດໄຟຟ້າ ຄືລູກໄປໂຮງຮຽນ. ລົດຈັກ ລົດຈັກກໍມີຢູ່ຫັ້ນຊ່ຳນີ້ເນາະ. ໂດຍ. ແມ່ນພີ່ນ້ອງເອີຍ ລົດຈັກ ໃຊ້ໄດ້ຢູ່ບໍ່? ບໍ່ ໃຊ້ບໍ່ໄດ້. ໂອ້ ຄຳໃຊ້ໄດ້ຂ້ອຍກໍຍອມແລ້ວນີ້. ຊື້ໃຫ້ໃຜນະ ໄປໂຮງຮຽນນະ? ແມ່ນ. ຊື້ໃຫ້ນ້ອງສາວ. ໂອ້ ຄິດວ່າເຈົ້າຍັງຮຽນຢູ່ນະ. ບໍ່ໄດ້ຮຽນ. ຮຽນຮອດໃສຊັ້ນລະ? ປ.3. ໂອ້ ກໍອອກເນາະ. ໂດຍ. ແຕ່ລະມື້ຫາຫຍັງແດ່ຊະເອື້ອຍ ຂາຍແບບນຳຢູ່ບ້ານໆ ເຮົາ? ຄັນຢູ່ບ້ານກະ ຄັນຊ່ວງດຳນາກໍໄປຮັບຈ້າງດຳນາ. ໂອ້ ຍາມດຳນາແລ້ວກໍໄປຂຸດຈີລໍ ຂາຍ. ກ່ຽວເຂົ້າເນາະ. ໂດຍ. ຊ່ວງກ່ຽວເຂົ້າກໍໄປກ່ຽວເຂົ້າ ແລ້ວກໍຊ່ວງແລ້ງແບບນີ້ກໍໄປຫາຕ້ອນມົດແດງ. ບໍ່ໄດ້ຢູ່ຊື່ໆນະເນາະ. ໂດຍ. ເຮັດຍາມົດແດງກໍຄື ຄືວ່າແຫຼະ ດຸໝັ່ນກັບເສດຖະກິດບ້ານເຮົາເນາະ. ເປັນຍາມຫຍັງກໍຫາອັນນັ້ນ. ແຕ່ຍາມແລ້ງນີ້ຢາກຫາເງິນຍາກແດ່ແມ່ນບໍ່? ເພາະວ່າມັນຄືເວົ້າແລ້ວມັນຈັກຊິຫາຫຍັງເນາະ ມີແຕ່ໄຂ່ມົດແດງແມ່ນບໍ່ເນາະ? ໄດ້ຕັດອ້ອຍຕັດມັນບໍ່ຢູ່ພີ້? ຕັດມາ ມີຄົນຈ້າງບໍ່? ໄປຢູ່ ຕັດອ້ອຍກໍໄປ ຄັນຊ່ວງໃດອັນເພິ່ນຈ້າງກໍໄປ. ຄັນວ່າວ່າງແດ່ ຄັນບໍ່ຍາກບໍ່ຄຸກບໍ່ຄາກໍໄປ. ທາງນ້ອງຂວັນເດ້ສະລະ ເຮັດຫຍັງແດ່ເຈົ້າ? ໄປແບບແມ່ພາໄປນີ້ແຫຼະ. ໄປນຳກັນແລ້ວກໍແມ່. ໂດຍ. ໄດ້ມາກໍໄປຂາຍແມ່ນບໍ່? ໂດຍ. ຊ່ວງແມ່ບໍ່ຢູ່ນີ້ ນ້ອງຂວັນຢູ່ໃສແຕ່ກີ້ນະ? ແມ່ບໍ່ຢູ່ ອັນ ແຕ່ຊ່ວງ ຊ່ວງກໍຢູ່ປ້ານຳແມ່ເຖົ້າ ປ້ານຳແມ່. ໂອ້ ໄປນຳແມ່ເຖົ້າເນາະ. ໄປຕະຫຼອດນະເອື້ອຍກັນເນາະ. ໄປຕະຫຼອດ. ເປັນປີໄດ້ອັນເຂົ້າເຈັດສອບ ກໍຄືວ່າຫັ້ນແຫຼະ ໄປຢູ່ອັນທ່າວັງທອງ ໄປປູກໝາກແຕງໝາກໂມ. ບໍ່ໄດ້ຊ່ວງປີອັນໂຄວິດຫັ້ນເດ. ໄປແລ້ວກໍພໍດີອັນໃກ້ໝາກໂມຊິໄດ້ຂາຍ ພໍດີໂຄວິດແລ້ວກໍມາ. ບໍ່ໄດ້ແຕ່ເງິນຈ້າງລົດ ແລ້ວກໍໝູ່ພວກກໍເຮົາເອົາແບບວ່າເປັນນ້ຳອ້ອຍນ້ຳຫຍັງໄປ ແຕ່ພີ້ເຂົາເຈົ້າກໍຕັກເຂົ້າໃຫ້ຜູ້ລະຄຸລະຄຸ. ກໍພໍໄດ້ມາກິນ. ໂດຍ. ແລ້ວກໍແບບນີ້ໝູ່ເພິ່ນກໍໃຫ້. ໂດຍ. ຫຍັງວະ? ເອົ້າ ໄປຫຍັງເພິ່ນກໍຖາມ ເຈົ້າກໍມີມື້ທໍ້ຢູ່ບໍ່ ແບບໄປເດີລູກແບບນີ້ກະ? ມີຄືກັນ. ຄິດໜັກທີ່ສຸດຄືມີຫຍັງນະ? ຄິດໜັກທີ່ສຸດກໍຄືຢາກໄດ້ເຮືອນນີ້ແຫຼະ ບໍ່ມີກໍຢູ່ຄືໝູ່. ລູກຈົນໃຫຍ່ປານນີ້ວ່າຊັ້ນນະ ຄິດໃນໃຈເນາະ. ຢາກໄດ້ມັນດີມັນງາມແດ່ເນາະ ພໍໄດ້ຢູ່ໄດ້ເຊົາ ໃຫ້ມັນດີກວ່າເກົ່າ ເວົ້າຊັ້ນຊະເນາະ. ໂດຍ. ແບບຂັງລົມຂັງຫຍັງແດ່ເນາະ. ໂດຍ. ຍາມໜາວນີ້ເຢັນຈະວອຍຈະວອຍເລີຍ. ຍາມຮ້ອນບໍ່ຢູ່ດີໄດ໋. ມັນຢູ່ ກັບຍາມຝົນນີ້ກໍຄືຊິຮົ່ວບໍ່ ຮົ່ວບໍ່? ຮົ່ວ ບ່ອນນ້ອງນອນ ມຸງຫຍ້າບໍ່ ຄືສັງກະສີວ່າ ຂ້ອຍກໍລືມເບິ່ງ. ບ່ອນນ້ອງນອນນະຮົ່ວ ບ່ອນນ້ອງຂ້ອຍນີ້ແຮງໜັກ. ໂອ້ ສັງກະສີເນາະ ແຕ່ວ່າສັງກະສີເກົ່າເພິ່ນເລີຍເນາະ. ບ່ອນນ້ອງຂ້ອຍນີ້ແບບວ່າກະເຕີບກະຕ່ຳໆເນາະ. ບ່ອນຢູ່ບ່ອນເຊົາເພິ່ນນະ. ນີ້ລະ ຊື້ນົມມາຝາກເດີ. ມາຢາມຖາມຂ່າວເບິ່ງເນາະ ເຫັນແຕ່ໃນຄລິບ. ຖືວ່າກວ້າງເຕີບເລີຍເນາະ ໝູ່ບ້ານນີ້ກໍໄດ້. ຈັກຮ້ອຍຫຼັງຄາເບິດນີ້? 70 ປາຍ. ໂອ້ ບໍ່ຫຼາຍປານໃດ. ເປັນບ້ານຮ້າງເດ້ ແບບຢາຍຕາມຫົນທາງຊີ້ນະເນາະ. ເອົາ ມີແຕ່ວ່າສູ້ຕໍ່ໄປຫັ້ນແຫຼະເອີຍເນາະ. ສູ້ໄປ ເຮັດໄດ້ຊະເນາະ ມັນຕ້ອງມີຈັກມື້ດີຂຶ້ນ ຄືວ່າແຫຼະ. ສູ້ໄປເລື້ອຍ ໆ. ໂດຍ ຫາມານີ້ຈັກປີແລ້ວ ຫວັງວ່າອັນຢາກເຮັດເຮືອນໄວ້ຫັ້ນນະ? ຕັ້ງແຕ່ລູກນ້ອຍໆພຸ້ນແຫຼະ. ຫາກໍໄດ້ຫຍັງແດ່ຊະ? ໄດ້ເສົາກັບໄມ້ນີ້ແຫຼະ. ເອີ ໄມ້ນີ້ກໍຊື້ເພິ່ນບໍ່? ຊື້. ເອີ ຕອນນີ້ໄດ້ເສົາກັບໄມ້ເນາະ. ໄມ້ພໍແລ້ວບໍ່ໄມ້? ບໍ່ຮູ້ຄືກັນ. ຄືຊິຍັງບໍ່ທັນພໍດອກ. ຂະໜາດຊ່ຳບໍ່ສຸກເຂົ້າມານະ ໂອ້ ຫາຊິໄດ້ເຄິ່ງໜຶ່ງ. ໂອ້ ແມ່ນ ຖ້າເຮັດຫຼັງໃຫຍ່ກໍບໍ່ຢາກພໍແດ່ເນາະ. ຂະໜາດເສົາຊ່ຳນີ້ໄດ໋ ບາງທີຍັງບໍ່ໄດ້ເຄິ່ງຊ້ຳ ຊ່ຳນັ້ນນະ. ແມ່ນ ເນາະ. ວັນນີ້ໄມ້ຕອກຂອກຕາກໍແພງເນາະ ຢູ່ບ້ານເຮົາ. ແມ່ນ. ໄດ້ໄມ້ແລ້ວ ພັດຍັງແຮ່ຍັງຊາຍຍັງປູນ ຄ່າສ້າງອີກ. ແມ່ນ. ໂອ້ ຄ່າສ້າງນີ້ກໍໜັກ ຄ່າສ້າງ. ຄ່າສ້າງ ໂອ້ຍ ສົມຄວນ. ເຫັນໝູ່ເພິ່ນເວົ້າກໍແພງກວ່າເຮົາຊື້ເຄື່ອງ. ຕັ້ງເສົາກໍຍັງໄລ່ຕົ້ນລະພັນພຸ້ນ. ໂດຍ. ຢູ່ນີ້ໄດ້ຊະຕົ້ນເທົ່າໃດ? ບໍ່ຮູ້ຄືກັນ ຍັງບໍ່ໄດ້ຖາມເຂົາເຈົ້າ. ຄືຊິຊ່ຳໆກັນນັ້ນແຫຼະ. ເວົ້າງ່າຍໆ ເຮົາຍັງບໍ່ມີງົບມີຫຍັງ ກໍເລີຍບໍ່ກ້າຖາມເພິ່ນເນາະ. ມີແຕ່ ສະເພາະອັນຄ່າຕັ້ງອັນນີ້ກໍສົມມຸດ 15 ຕົ້ນກໍ 15,000 ແລ້ວເນາະ. ໂດຍ. ໂອ້ ແອລະລາໄດ້ຫະ. ໂດຍ. ຍັງບໍ່ໄດ້ຂຶ້ນຮອດຫຼັງຄາຊ້ຳ ເນາະ. ມີແຕ່ວ່າສູ້ຕໍ່ໄປເດີເດີເນາະ. ສູ້ຕໍ່ໄປ ເຮັດຈັ່ງໃດເນາະ. ແມ່ນ. ດີ້ນລົນຕໍ່ໄປ. ນ້ອງຂວັນຈົນບໍ່ປາກພຸ້ນແຫຼະ. ຈັ່ງໃດ ນີ້ແຫຼະ ໄດ້ຟັງແຕ່ແມ່ເວົ້າ ລູກສາວບໍ່ເວົ້າຫຍັງເລີຍ. ມີແຕ່ຕັ້ງມຸກຕັ້ງໃຈແຫຼະ ທາງນ້ອງຂວັນເຮົາກໍໄດ້ເນາະ ເພາະວ່າແມ່ກໍ ໂອ້ ບືນທຸກບໍ່ທຳມະດາພີ່ນ້ອງ. ແຕ່ວ່າໃຫຍ່ມາກໍຕັ້ງໃຈໄປທຳງານຢູ່ເມືອງໄທເນາະ ພໍໄດ້ຊູແຮງຄອບຄົວແດ່ໜ້ອຍໜຶ່ງເນາະ. ແຕ່ວ່າເຮົາຫາຢູ່ບ້ານເຮົາກໍຖາມວ່າໄດ້ບໍ່ ໄດ້ ແຕ່ວ່າມັນກໍຄືວ່າ ພໍແຕ່ໄດ້ກິນ. ດອກອໍຜູ້ໄປຂາຍນະ ຈົນໄຫ້ແມ່ ແມ່ນຄົນຂາຍສູ່ກິນ. ເຮັດຈັ່ງໃດເນາະ. ຟັງກະຕາດູຕົນຢູ່ພີ່ນ້ອງເອີຍ ສູ້ຕໍ່ໄປຫັ້ນແຫຼະ ຊີວິດຄົນເຮົາເນາະ ຕ້ອງມີສັກມື້. ເທື່ອບໍ່ໄດ້ລຸ້ນເຮົາກະລູກຊູກໍມີ. ມື້ນີ້ໄປສູ້ແລ້ວບໍ່ ຫາງມົດແດງມື້ນີ້? ໄປສູ້ແລ້ວບໍ່ຕິ? ເອີ ສູ້ໄປນັ້ນລະບໍ່? ຄືເຫັນອັນນັ້ນ ເຫັນມີແສ້ ໄດ້ໄປ. ເອົາ ສາ ຖືວ່າມື້ນີ້ກະມາຢ້ຽມມາຫາເນາະ ຄັ້ງແລກ ມີແຕ່ວ່າມື້ໜ້າຊິເຂົ້າມາຢ້ຽມມາຫາໃໝ່ເດີເດີ. ມີແຕ່ວ່າມື້ນີ້ກະຄ່ອຍຄ່ຳແລງແລ້ວກະຊິໄດ້ກັບປ່າກ່ອນ ແລ້ວມື້ໜ້າພົບພໍ້ກັນໃໝ່ເນາະ ເພາະວ່າ ຖືວ່າຄັ້ງແລກເນາະ ທີ່ເຮົາມາກໍໄດ້ ເດີນທາງມານີ້ກະໄກພໍສົມຄວນຢູ່ເນາະ ເຊໂນ ບ້ານໂຄກເນາະ ບ້ານເຂົາອ້າຍເພິ່ນພຸ້ນແຫຼະ. ໂດຍ. ໄປ ສະບາຍດີເດີ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ເນາະ ນີ້ກໍບ່ອນເຮັດກິນເຮັດຢູ່ເພິ່ນເນາະ ພີ່ນ້ອງເອີຍ. ແລ້ວກໍບ່ອນເດີ່ນເຮືອນເພິ່ນເນາະ ນີ້ກໍໄດ້ ນີ້ກໍທາງເຮືອນນ້ອງຂວັນ ພີ່ນ້ອງເອີຍເນາະ. ກໍຄືຄັ້ງແລກທາງເຮົາກໍມາເນາະ ກໍຖາມໄຖ່ ກໍຊິບໍ່ຮູ້ເລື່ອງລາວທີ່ໄປທີ່ມາແດ່ເນາະ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ. ເວົ້າຖືກເວົ້າຜິດແດ່ຈັ່ງໃດກໍຄືເວົ້າຫັ້ນລະ ຂໍໂທດຂໍອະໄພພີ່ນ້ອງ FC ປ້າດົງເບິດສຸຂຸສຸຄົນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຝາກພີ່ນ້ອງເດີ ກົດໄລກົດແຊເນາະ ເພື່ອວ່າເປັນກຳລັງໃຈໃຫ້ທາງນ້ອງຂວັນ ຫຼືວ່າທີມງານເຮົາຫັ້ນລະ ພີ່ນ້ອງເອີຍເນາະ. ແລ້ວກໍມີກຳລັງໃຈ ແລ້ວກໍສູ້ ແລ້ວກໍມາຫານ້ອງເພິ່ນ. ຈັ່ງໃດກໍຄືວ່າຫັ້ນແຫຼະ ຖ້າຜູ້ໃດຢາກຊ່ວຍຊຸອຸປະຖຳທາງນ້ອງເພິ່ນເນາະ ກໍຕິດຕໍ່ພົວພັນທາງເຮົາໄດ້ເນາະ ສາຍບຸນທຸກໆຄົນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ມາຫານ້ອງເພິ່ນ ຖ້າຢາກຊ່ອຍຢາກຊູຄືວ່າແຫຼະ. ຈັ່ງໃດຄລິບນີ້ໄປແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ ຂໍກ່າວຄຳວ່າສະບາຍດີ.